ອດຝັ່ງແລ້ວບັດ ຮອດຝັ່ງແລ້ວເນາະ. ລະວັງເດີຫຼ້າ ມາລະ ໂອ້ ເອົາ ທຸກຄົນມາຮອດແລ້ວເນາະ. ໂອ້ ທຸກຄົນ ປາດໂທ້ປ້າ ໂອ້ ມີແຕ່ຊ່ອງຢູທູບໄດ໋ທຸກຄົນນີ້. ເອົາ ສະບາຍດີບຸນຮຽງ. ສະບາຍດີ ສະບາຍດີ. ໂອ້ ພານໃຫຍ່ພຸ້ນເນາະ. ແມ່ນວ່ານີ້ ຄັນວ່າຫາປ້ານີ້ຄືຊິບໍ່ໄດ້ເນາະເຈົ້າເນາະ. ໂອ້ຍ ຍອມບໍ່? ຊິມາຮອດພີ້ ປາດໂທ້ ທຸກຄົນເອີຍ. ເປັນໃດນາຍພານ ບໍ່ສະບາຍ? ໂອ້ ຊິໄດ້ຂຶ້ນພູຢູ່ບໍ່ເຮົານີ້? ໄປ ມີແຕ່ນາຍພານເດ້ທຸກຄົນນີ້ເນາະ. ນັ້ນພານບຸນຮຽງ ພານໃຫຍ່ເພິ່ນເນາະ. ໄປໃນໃສກະປາດໂທ້ ເຂົາວ່າ ຊິໄປປ່ານຳບໍ່ນີ້ ຫຼືຈັ່ງໃດ? ຮະ? ຮະ? ວ່າຊິໄປປ່ານຳໄດ໋ນີ້ໃດ໋ ຊິຂຶ້ນນອນຫ້າງ. ໂອ້ຍ ເປັນຈັ່ງໃດ ຊິລອດຢູ່ບໍ່? ຊິເປັນຫຍັງ? ໄປ ກ່ອນຊິຂຶ້ນກະຖາມກ່ອນ ອັນ ອີຫຍັງວະ ຄືປີ້ງ ອັນທາດ ທາດບໍ່ຫຼາຍບໍ່? ໂອ້ຍ ຫຼາຍແລ້ວເຮີ້ຍ. ໝົດແລ້ວ. ໂອ້ຍ ຍາມມັນແລ້ວເນາະ. ໂທ້ ທຸກຄົນ ກຳລັງຊິຂ້າມບັກສະແຫຍກເນາະຕອນນີ້ ອັນຕະລາຍຂະໜາດ. ໂອ້ ໄປໄດ້ ໄປໄດ້ ລອດຢູ່ບໍ່ແນວນີ້? ຫິວເຂົ້າ ຈະໄດ້ຂຶ້ນສາມຄັນໄດ໋ທຸກຄົນ ເຮືອໜ້ອຍເນາະ ຈະໄດ້ຂຶ້ນສາມຄັນ ແຕ່ວ່າແມ່ນຕົ້ນ ທາງນັ້ນກຳລັງລົງມາເນາະ. ໂອ້ ທຸກຄົນເອີຍ ເຮົາຈະໄດ້ເດີນທາງພຸ້ນແຫຼະ ມຸ່ງໜ້າເຂົ້າສູ່ສາລະວັນເນາະທຸກຄົນເນາະ. ແຕ່ວ່າຕອນນີ້ຊິໄດ້ຂ້າມເຊບັ້ງຮຽງນີ້ກໍພໍແຮງພຸ້ນທຸກຄົນ ບ່ອນຂ້າມເນາະ ພຸ້ນ ຢູ່ພຸ້ນເນາະ ແຕ່ວ່າພໍແຮງເຕີບທຸກຄົນ. ເພາະວ່າເນື່ອງຈາກນ້ຳຖ້ວມໝ່ອງໃດນີ້ເນາະ ມັນກະນັ້ນບົກແດ່ທຸກຄົນເນາະ. ເຮົາກະໄດ້ມາແຕ່ 11 ໂມງທຸກຄົນ ຕອນນີ້ກະບ່າຍໂມງ ຊິເຂົ້າ 2 ໂມງແລ້ວເນາະ ພວກຕາເວັນເລີ່ມຄ່ຳແລ້ວທຸກຄົນ ເພື່ອເພິ່ນຊິເອົາດິນອອກໄດ້ເນາະ ເພາະວ່າດິນຕາມໜ້າທາງກະວ່າແມ່ນທຸກຄົນພຸ້ນເນາະ ດິນຈະເປັນຂີ້ຕົມ. ພໍແຮງທຸກຄົນເລີຍ ພູການີ້ ໂອ້ ຄັນໄດ້ຂ້າມຮອດທາງນັ້ນຈະໂອເຄເລີຍເນາະທຸກຄົນເນາະ ເພາະວ່າມີແມ່ນ້ຳລຳເຊກະຈະເປັນເຊດຽວນີ້ແຫຼະເນາະທຸກຄົນເນາະ. ອັນນີ້ຈະເປັນເຊບັ້ງຮຽງ ນ້ຳໄຫຼສູ່ພຸ້ນແຫຼະ ເຊລະນອງພຸ້ນແຫຼະທຸກຄົນເນາະ ໄຫຼລົງມາເນາະ. ກຳລັງຊິຂຶ້ນເຮືອນເນາະທຸກຄົນເນາະ. ມາກັບບ່າວຫຼ້າ ບໍ່ໄດ້ຂຶ້ນເໜືອທຸກຄົນ ບໍ່ໄດ້ຂຶ້ນພຸ້ນແຫຼະ ມາພຸ້ນແຫຼະເນາະ ຈຶ່ງໄດ້ເດີນທາງເຂົ້າຈຸດສຸມຄືເກົ່າທຸກຄົນເນາະ. ອັນນີ້ໄປວຽກສຳຄັນກໍວ່າແມ່ນທຸກຄົນ ໄປວຽກສຳຄັນເນາະ. ຕອນນີ້ເພິ່ນຊິຍູ້ເຮືອອອກອີກເພິ່ນວ່າ. ໂທ້ ເພິ່ນເລີຍ ຊິໄປບ້ານໃດບໍ່ເຈົ້ານີ້? ຫຼັກ 11 ທາງໃດຫຼັກ 11? ທ່າວັງທອງ ພໍແຮງເຕີບເນາະ ລູກໜ້ອຍນະທຸກຄົນເອີຍ. ໂອ້ ໜ້າສົງສານເລີຍ ຜູ້ຍິງຫຼືຜູ້ຊາຍນັ້ນເອື້ອຍ? ຜູ້ຍິງເນາະ. ຫຼັກ 11 ທຸກຄົນ ກໍຖືວ່າໄກເຕີບໄດ໋. ຕອນນີ້ເຮືອອອກເລີຍ. ຫານຢູ່ບໍ່ພໍ່ເຖົ້າ? ຫານຢູ່ບໍ່? ບໍ່ໄຫວເນາະ ເຮັດຍຶກໆຍັກໆຢູ່ບໍ່? ໄປບໍ່ໄດ້ບໍ່ ເຮືອໃຫຍ່. ເພິ່ນ ພິ່ນຍັງຊິຫົດນ້ຳເດ້ ນ້ຳຂີ້ຕົມ ເພິ່ນຊິເອົານ້ຳຂີ້ຕົມອອກ. ຕອນນີ້ກຳລັງຊິຂຶ້ນເນາະທຸກຄົນ ລົດສາມຄັນ ກຳລັງຊິຂ້າມອັນແມ່ນ້ຳເຊບັງຫຽງກໍວ່າແມ່ນ. ເອົາດີໆເດີເອື້ອຍເດີ ລູກເພິ່ນກະແດດທຸກຄົນ. ເຈົ້າປິ່ນມາພີ້ກະໄດ້ລູກ ເຈົ້າຈັ່ງບໍ່ແດດ ມັນບັງເຈົ້າເດ້. ຄັນຢາກອັນກັ້ງຄັນຈ້ອງກໍບໍ່ໄດ້ແລ້ວ ຂີ່ລົດຈັກເນາະ ມັນກໍຍາກອີກ. ແດດແຮງອີ່ຫຼີ ຊ່ວງແລງໆ ທຸກຄົນເອີຍ. ແດດແຮງອີ່ຫຼີທຸກຄົນເອີຍ ບ່າວສັນຍາຈົນໃສ່ອັນນີ້ກໍວ່າແມ່ນເນາະທຸກຄົນ ມັນແດດແຮງ ຊ່ວງແລງໆ. ເຮົາມາຮອດພີ້ 11 ໂມງທຸກຄົນເນາະ 11 ໂມງ ເພື່ອຊິໄດ້ຂ້າມ ເພິ່ນແປງຫົນທາງກໍພໍແຮງທຸກຄົນ ເພາະວ່າຊ່ວງນີ້ມັນກະ ເວົ້າງ່າຍໆເນາະ ຂີ້ຕົມ ຂີ້ຕົມກໍວ່າແມ່ນທຸກຄົນ ຂີ້ຕົມຫຼາຍເນາະ ຕັນຖະໜົນຫົນທາງ. ຕອນນີ້ກຳລັງອອກເນາະ ອັນນີ້ຈະເປັນແມ່ນ້ຳເຊບັງຫຽງ ຫຼືວ່າໄຫຼມາສູ່ພຸ້ນແຫຼະ ເຊລະນອງພຸ້ນແຫຼະທຸກຄົນເນາະ. ຈັກມື້ແລ້ວຄວາມໄດ້ນີ້ ກໍຫ້າມື້ນີ້ແຫຼະວະ ຫ້າມື້ນີ້ທຸກຄົນ. ມື້ອື່ນມື້ຮືກໍອາດຈະສະບາຍເນາະ. ເອົາດີເດີພໍ່ໃຫຍ່ ເຮັດລັອກແລັກລັອກແລັກຢູ່. ລັກ ລັກຫອມ. ໄປຝັ່ງ. ຄືວ່າເລັວພໍແລ້ວ ຕອນແລກ ຕອນແລກ ນ້ຳແຕກກະຈາຍເລີຍທາງຫຼັງເນາະ. ຮອດຝັ່ງແລ້ວບັດ ຮອດຝັ່ງແລ້ວເນາະ. ເອົາຂຶ້ນກ່ອນລົດເຈົ້າຫັ້ນເອື້ອຍ. ເພິ່ນຈະໄດ້ແປງທາງເນາະທຸກຄົນເນາະ. ຈະໄດ້ແລ່ນຂຶ້ນມາທາງນີ້ ເປັນຄົນປ່ອຍນີ້ເນາະ ແລ່ນຂຶ້ນພຸ້ນເລີຍ. ຈະຜ່ານວິກິດນີ້ໄດ້ເນາະທຸກຄົນເນາະ ຖືວ່າບໍ່ໄດ້ທຳມະດາ. ເອົາລຸງເນາະ. ລະວັງເດີລະ ລະ ລະ. ໂອ້ ໂອ້ຍ ມີແຮງບາດນີ້ ມີແຮງແຫຼະ. ໄປ ໄປກ່ອນເດີ. ຂອບໃຈ ຂອບໃຈ. ໂດຍ ຂອບໃຈເຊັ່ນກັນ. ມື້ອື່ນຂ້າມໄດ້ບໍ່ ມື້ອື່ນ? ມື້ອື່ນຂ້າມໄດ້ຢູ່ເດີຫວາ? ລົດໃຫຍ່ບໍ່? ລົດນີ້ແຫຼະ. ໂດຍ ໄດ້ຄືໄກເນາະ. ໂອເຄ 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 ໂອເຄ. ເອົາ ຂອບໃຈເດີ. ໂດຍ ຂອບໃຈຫຼາຍໆ ທຸກຄົນເອີຍ. ອໍ ເຮົາຊິໄດ້ເດີນທາງແລ້ວບັດນີ້. ອໍ ທຸກຄົນເອີຍ ເພື່ອຊິຮອດເນາະ. ປ້າ ຖະໜົນຫົນທາງທຸກຄົນເນາະ. ເຮົາມາແຕ່ 11 ໂມງເດ້ທຸກຄົນ 11 ໂມງເນາະ. ແຕ່ວ່າຮອດພີ້ 2 ໂມງປາຍແຫຼະ ຕອນນີ້ 2 ໂມງ 8 ນາທີທຸກຄົນ. ປາດໂທ້ ທຸກຄົນເອີຍ ພໍແຮງ ພໍແຮງ. ໜ້າສົງສານເອື້ອຍເພິ່ນ ຜູ້ທີ່ອຸ້ມລູກນ້ອຍນີ້ທຸກຄົນ ເພື່ອຊິຮອດ. ປາດໂທ້. ບໍ່ໄດ້ທຳມະດາ. ເປັນໄດບໍ່ລະກີ້ນີ້? ຮະ? ຫິວເຂົ້າ ຫິວເຂົ້າ. ພຸ້ນແຫຼະ ກິນຕໍ່ໜ້າພຸ້ນແຫຼະໄປ. ບໍ່ມີບ່ອນກິນແຫຼະທຸກຄົນແຖວນີ້ເນາະ ບໍ່ມີບ່ອນກິນ. ເອົາ ທຸກຄົນ ເຮົາກໍຊິໄດ້ເດີນທາງຕໍ່ອີກເນາະ ບັດນີ້ເນາະ ໄດ້ເດີນທາງຕໍ່. ປາດໂທ້ ທຸກຄົນເນາະ ເຂດນ້ຳຖ້ວມນີ້ເບິ່ງນີ້ ປາຍໄມ້ເລີຍເນາະ. ປາດໂທ້ ອັນນີ້ສະແດງວ່າມັນບົກຫວ່າງໃດນີ້ເດ້ເນາະ ບໍ່ຫຼ້າເນາະ. ແມ່ນ. ໂອ້ ທຸກຄົນ ຕາມເຂດທີ່ ຕາມເຂດທີ່ເຫັນນີ້ເນາະ ແມ່ນໝົດເລີຍ. ຕາມເຂດທີ່ມອງແມ່ນນ້ຳຖ້ວມເບິດພີ່ນ້ອງ. ເຂົ້ານາຕາຕົ້ມ ຜູ້ໃດຢູ່ຕ່ຳນີ້ຖືວ່າເສັດໝົດເນາະ. ເມື່ອຍແຮງອີ່ຫຼີທຸກຄົນເອີຍ ເພື່ອຂ້າມນ້ຳໄດ້. ມາຮອດນີ້ກໍມາຊື້ອັນເຂົ້າຈີ່ນຳລາວນີ້ເນາະ ພໍໄດ້ກິນຕາມທາງກໍວ່າແມ່ນເນາະ ບໍ່ຫຼ້າເນາະ. ໂດຍ. ແທນທີ່ເຮົາຊິຮອດສາລະວັນແລ້ວໄດ໋ນີ້. ໂດຍ. ເພາະວ່າເຮົາມາແຕ່ 9 ໂມງແມ່ນບໍ່? ແມ່ນ. 9 ໂມງ 10 ໂມງ ແຕ່ວ່າເຮົາຖ້າເພື່ອຊິຂ້າມໄດ້ ຂີ້ຕົມມັນຫຼາຍທຸກຄົນເອີຍ. ມີອຸປະສັກເລັກນ້ອຍ. ແມ່ນ ແຕ່ວ່າຄັນຊິມາຈັກໜ່ອຍອາດຊິໄປທາງສອງຄອນກໍວ່າໄດ້ເນາະທຸກຄົນເນາະ. ໂດຍ. ທາງໃດໄປງ່າຍເຮົາຊິໄປທາງນັ້ນເນາະ ບໍ່ຫຼ້າເນາະ. ໂດຍ ໂດຍ ໂດຍ. ເອົາ ທຸກຄົນ ບັດນີ້ເຮົາຊິຊື້ຊ່ວຍເພິ່ນ ແລ້ວກໍຊິເດີນທາງຕໍ່. ເອົາ ທຸກຄົນມາຮອດແລ້ວເນາະ. ປາດໂທ້ ປ້າ. ໂອ້ ມີແຕ່ຊ່ອງຢູທູບໄດ໋ທຸກຄົນ. ເອົາ ສະບາຍດີບຸນຮຽງ. ສະບາຍດີ ສະບາຍດີ. ໂອ້ ພານໃຫຍ່ເພິ່ນເນາະ. ຄັນວ່າຫາປ້ານີ້ຄືຊິບໍ່ໄດ້ເນາະເຈົ້າເນາະ. ໂອ້ຍ ຍອມບໍ່? ຍອມທຸກຄົນ. ໃສ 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 ໂຕໃດໂຕໃຫຍ່? ໃຫຍ່ບໍ່ນີ້ຮະ? ເອົ້າ ເອົ້າ ຫຼາຍໆເລີຍທຸກຄົນເລີຍ. ຫຼາຍກວ່າ. ໂອ້ຍ ເວົ້າໄປຊັ້ນນະຮະ. ອ້າວ ມາບັດນີ້ມີມຶງແລ້ວບັດນີ້. ໂອ້ຍ ນະ ທຸກຄົນມາຮອດເຮືອນແລ້ວເນາະບັດນີ້ເນາະ. ເພື່ອຊິມາຮອດພີ້ ປາດ ທຸກຄົນເອີຍ. ເປັນໃດນາຍພານ ບໍ່ສະບາຍ? ໂອ້ ຊິໄດ້ຂຶ້ນພູຢູ່ບໍ່ເຮົານີ້? ໄປ ມີແຕ່ນາຍພານເດ້ທຸກຄົນນີ້ເນາະ. ນັ້ນພານບຸນທ່ຽງ ພານໃຫຍ່ເພິ່ນເນາະ. ໄປໃນໃສກະປາດເຂົາວ່າ ຊິໄປປ່ານຳບໍ່ນີ້ ຫຼືຈັ່ງໃດ? ຮະ? ຮະ? ວ່າຊິໄປປ່ານຳໄດ້ນີ້ໃດ ຊິຂຶ້ນນອນຫ້າງ. ໂອ້ຍ ເປັນຈັ່ງໃດ ຊິລອດຢູ່ບໍ່? ຊິເປັນຫຍັງ? ໄປ ກ່ອນຊິຂຶ້ນກະຖາມກ່ອນ ອັນ ອີ່ຫຍັງວະ ຄືປີ້ງຫັ້ນ ທາກບໍ່ຫຼາຍບໍ່? ໂອ້ຍ ຫຼາຍແລ້ວເອີຍ. ແລ້ວ ໂອ້ຍ ຍາມມັນແລ້ວເນາະ ວ່າ ບໍ່ວ່າແຕ່ທາກແລ້ວ ເນາະ ທຸກຄົນເນາະ. ຟັງລອງເບິ່ງກ່ອນເນາະ ລະຫັດມັນເນາະ. ເອີ ລອງເບິ່ງ ລອງເບິ່ງ. ເຈົ້າຄິດວ່າເຈົ້າຊິຂຶ້ນບໍ່ແຫຼະ? ຂຶ້ນ ຂຶ້ນເນາະ. ບໍ່ຢູ່ ຢ່າວ່າຊິປ່ອຍໃຫ້ຂ້ອຍຢູ່ຜູ້ດຽວ. ຫາ ບໍ່ໄດ້ຢູ່ຜູ້ດຽວ. ບໍ່ຫານໄດ໋ເນາະ. ໂອ້ຍ ຕາຍ. ເອົາ ສະບາຍດີເດີແມ່ເດີ. ຢູ່ດີມີແຮງລູກມາ. ໂອ້ຍ ມາກໍຮອດບໍ່? ຖ້າກໍຮອດ ພໍແຮງ. ນີ້ແຫຼະທຸກຄົນ ມາບ້ານນາຍພັນໃຫຍ່ນີ້ແຫຼະ. ເປັນແນວໃດ ງາມບໍ່? ອັນໃດ? ເຂົ້ານ້ຳ ບໍ່ງາມປານໃດນະແມ່ ບໍ່ງາມປານໃດ. ໂອ້ ສອງຄົນເນາະມາ. ມາສອງຄົນກັບບ່າວຫຼ້າ ເຮັດຊ່ອງກັນ. ເອົາ ສະບາຍດີບ່າວຫຼ້າ. ເປັນໃດ ເມື່ອຍບໍ່? ຫິວເຂົ້າ ຫິວເຂົ້າ. ນີ້ແຫຼະ ນີ້ພໍດີເລີຍ ຖ້າພໍ່ໄດ້ປາມາ ພໍດີເລີຍທຸກຄົນເອີຍ. ໃນໃຈຫັ້ນວ່າບໍ່ໄດ້ຢາກມາກິນປາດອກ ເວົ້າກັນມື້ນັ້ນເນາະທຸກຄົນເນາະ ວ່າຊິມາກິນອັນໝູກອບນຳເພິ່ນ ເພິ່ນວ່າເພິ່ນມາເນາະ ມາຮອດແລ້ວພັດພານທອງແທ້ກໍຫົວຢູ່ນະຫັ້ນ. ອໍ ບໍ່ໄດ້ສັງເພິ່ນວ່າ ບໍ່ໄດ້ຫຍັງ. ເພິ່ນກໍຂຶ້ນບໍ່ຫວ່າງໃດນີ້? ຂຶ້ນ ຂຶ້ນເນາະ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຖືວ່າເຮົາມາຮອດຈອດເຖິງແລ້ວເນາະ ມີແຕ່ເຮົາຊິໄປເດີນທາງຢູ່ປ່າ ຫຼືວ່າຊິໄປຫຼືບໍ່ໄປ ກໍຍັງຊິໄດ້ບອກອີກເທື່ອໜຶ່ງເນາະທຸກຄົນເນາະ. ເອົາ ສຳລັບຄລິບນີ້ກໍຊິໄດ້ຈົບພຽງເທົ່ານີ້ທຸກຄົນເນາະ ຂໍກ່າວຄຳວ່າສະບາຍດີ. ເອົາ ສະບາຍດີນາຍພັນ. ສະບາຍດີ ສະບາຍດີ.